ພໍດີເລີກວຽກພໍດີ ເລີຍຈະກັບບ້ານ. ໂອເຄ ຊຸກກຸນແຈ. ຕອນນີ້ 5 ໂມງຕົງ ເລີຍກັບບ້ານໂດຍການຂີ່ລົດຈັກ. ວິທີການຂີ່ລົດຈັກກະມີແຕ່ໃຫ້ລະມັດລະວັງ. ດຽວຄ່ອຍໆ ໂອເຄ ຕອນນີ້ອາກາດໂຄດດີເລີຍ ຕາເວັນກະຕົກ ຟ້າມັນຈະຄ່ອນຂ້າງບົດໜ້ອຍໜຶ່ງ. ເບິ່ງຫຼາຍເທື່ອຂີ່ລົດຈັກແຕ່ບໍ່ມີກ້ອງບັນທຶກ, ແຕ່ເທື່ອນີ້ມີກ້ອງບັນທຶກ ເລີຍຕ້ອງບັນທຶກໃຫ້ມັນລະອຽດ. ໂອເຄ ດຽວຂີ່ລົດຈັກດີກວ່າ ດຽວເກີດອຸບັດຕິເຫດ. ໂອ້ ລົດໃຫຍ່ຂະໜາດ ລົດໜ້າຈະເປັນລົດຂົນສົ່ງນ້ຳ. ທາງໜ້ານີ້ເປັນການກໍ່ສ້າງທາງ ແຄມຂົວ ລົດລິງ ລົດເກດ ລົດເຮັດໃຫ້ດິນພຽງ. ຕອນນີ້ທາງມັນຂຸຂະຫຼາຍ ຈັບກ້ອງຄ່ອນຂ້າງຍາກ ເລີຍຕ້ອງເອົາກ້ອງໄວ້ທີ່ບ່ອນຈັບມືເບື້ອງຊ້າຍ. ທາງໜ້າກະເປັນທາງໂຄ້ງ ໂຄ້ງລ້ຽວຊ້າຍໄປນີ້ແມ່ນໄປທາງບ້ານນາຍາວ. ທາງນີ້ລົດໃຫຍ່ຄ່ອນຂ້າງຈະໜ້ອຍ ແລ້ວຂີ່ທາງນີ້ມັນຈະປອດໄພກວ່າ. ທາງໜ້າເປັນຂົວ ຂົວໂຕນີ້ແມ່ນຖ້າຮອດເດືອນ 6 ນ້ຳມັນຈະຖ້ວມ ຖ້ວມໃຫຍ່ຂະໜາດ. ໂອເຄ ທາງໜ້າກະເປັນພູ. ວ້າ ມີເດັກນ້ອຍສອງຄົນເດ້ ຜູ້ໃຫຍ່ກັບເດັກນ້ອຍຫົດນ້ຳຫົດທາງຢູ່ ຫົດທາງ ຝົນຫຼາຍໂພດ. ຮຶດ ຮຶດ ທາງໜ້າແມ່ນຫຍັງທາງໜ້າ? ໂອ້ ໂອ້ ມີງົວ ມີງົວ ງົວ. ໂອ້ ໂອ້ ໂອ້ຍ ຄ່ອຍໆ ຄ່ອຍໆ ໂອ້ ໄປ ໄປ ໄປ. ງົວເປັນຕາຢ້ານຂະໜາດ. ງົວໂຕທີສອງ ທາງໂຄ້ງ ຄ່ອຍໆ ງົວສອງໂຕ ຄ່ອຍໆ ໂຄ້ງໄປ. ເອົາ ທາງໜ້າມີສັງ? ໂອ້ຍ ເດັກນ້ອຍ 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 ຫຼິ້ນກັບງົວ. ເຮີ້ຍ ໄປຄົນລະທາງ ຫຼີກ ຫຼີກແດ່ ຫຼີກແດ່ ຫຼີກແດ່. ໂອເຄ ຂອບໃຈ ຂອບໃຈທີ່ຫຼີກ. ໂອ້ ມີໝາພ້ອມ. ເຮີ້ຍ ຢ່າ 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 ແລ່ນໄວເກີນ. ເຮີ້ຍ ລົດ ໂອ້ຍ ຢາມາຮາ ຢາມາຮາ ຢາມາຮາ. ເຮີ້ຍ ໃສ່ໝວກສີຂາວ. ໂອເຄ ຄ່ອຍໆ ນຳຢາມາຮາໄປ. ບ້ານນີ້ມັນເປັນບ້ານນາຍາວ ນາຍາວໃຕ້. ມີສາຍໄຟ ມີເຮືອນຄົນ ມີກົກໄມ້. ສ່ວນຫຼາຍຈະເປັນສີເຫຼືອງໆ ເພາະວ່າຖືກຂີ້ຝຸ່ນ. ເຮີ້ຍ ງົວ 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 ງົວ. ໂອ້ ທາງລົດນີ້ເປັນຂອງງົວໄປແລ້ວ. ເຮີ້ຍ ເວລາທີ່ເຮົາຂີ່ລົດ ເຮົາກະລະມັດລະວັງ. ແຖວນີ້ມັນຊິມີເດັກນ້ອຍ ແລ້ວກະຊິມີໂຕງົວ ຊິມີສັດ ເປັນໝູ ເປັນສັດລ້ຽງ ເປັນໝູ ເປັນໝາ ເປັນງົວ ຫຼາຍໆຢ່າງ ເປັນເປັດ ໄກ່ ມັນຈະແລ່ນຕາມແຄມທາງ. ໂອ້ຍ ແຊງ ແຊງກ່ອນເດີອ້າຍ ແຊງກ່ອນເດີ ໄປກ່ອນເດີ. ໂອເຄ ໂອ້ຍ ທາງໜ້າຂີ້ຝຸ່ນຂະໜາດ ໜ້າຈະເປັນລົດໃຫຍ່ກາຍໄປ ລົດໃຫຍ່ໜ້າຈະກາຍໄປ. ໂອ້ ຕອນນີ້ຜ້າອັດປາກເປື້ອນ ຕ້ອງປ່ຽນຜ້າອັດປາກຈັກຄາວ. ດຽວປ່ຽນຜ້າອັດປາກກັນ ດຽວປ່ຽນໄດ້ບໍ່ ປ່ຽນໄດ້ບໍ່? ດຽວເອົາອອກອັນໜຶ່ງ ຈັບໄວ້ກ່ອນ ດຽວເກາະໃສ່ຫູ. ໂອ້ ຄ່ອນຂ້າງຈະຍາກ ຍາກ. ເຮີ້ຍ ເກືອບຕົກ ເກືອບຕົກ ຜ້າອັດປາກ. ດຽວເກາະຫູກ່ອນ ເກາະຫູ. ໂອເຄ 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 ດຶງລົງ. ໂອເຄ ການປ່ຽນຜ້າອັດປາກສຳເລັດ. ເຮົາໃສ່ຜ້າອັດປາກໂຕໃໝ່ນີ້ມັນກັນຝຸ່ນໄດ້ດີກວ່າ. ນີ້ຈະເປັນທົ່ງນາ ທັງສອງແຄມທາງນີ້ເປັນທົ່ງນາ. ໂອ້ ອ້າຍໃຫຍ່ເຮົາແຊງໄປລະ ຄົນທີ່ເຮົາແຊງມາເມື່ອກີ້ເຂົາແຊງກັບໄປລະ. ດຽວປ່ອຍເຂົາໄປ ດຽວເຮົາຄ່ອຍໆໄປ. ອ້າວ ງານຫຍັງນີ້ ງານຫຍັງ? ໂອ້ ມີຄົນສາມສີ່ຄົນ ຄ້າຍໆຄືກັບງານເຮັດຂວັນ ຫຼື ງານເຮັດດອງ. ເຮີ້ຍ ໄກ່ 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 ເຮ້ຍ ໄກ່. ໂອ້ ທາງໂຄ້ງ. ເຮືອນແຖວນີ້ຈະເປັນເຮືອນສອງຊັ້ນ ສ່ວນຫຼາຍທາງເທິງເປັນໄມ້ ທາງລຸ່ມເປັນເຮືອນກໍ່ ເຮືອນແບບນີ້ ໂອ້ ເກືອບຕຳ. ເຮືອນແບບນີ້ສ່ວນຫຼາຍມັນຈະເຢັນສະບາຍ ທາງລຸ່ມເປັນເຮືອນກໍ່ ທາງເທິງເປັນເຮືອນໄມ້. ສະໄໝນີ້ຫາເບິ່ງໄດ້ຍາກລະເຮືອນແບບນີ້. ໂອ້ ທາງຊື່ເວີຍ ຕອນນີ້ໄດ້ຂີ່ໄວໜ້ອຍໜຶ່ງ ແຕ່ກ້ອງຄ່ອນຂ້າງຈະງ່ຽງ. ດຽວເບິ່ງ ຂໍແປງກ້ອງຈັກໜ້ອຍກ່ອນ ກ້ອງຄ່ອນຂ້າງຈະງ່ຽງ. ດຽວຫັກມຸມກ້ອງໃຫ້ມັນຊື່ພຽງກ່ອນ. ທາງນີ້ເປັນທາງນາ ຂວາ ແລະ ຊ້າຍເປັນນາທີ່ເຂົາເຮັດນາ ຫາກະກູເຂົ້າ ປະມານເດືອນ 12 ປີ 2019. ຕອນນີ້ເປັນນາເປົ່າວ່າງ. ໂອເຄ ຕອນນີ້ກ້ອງກະຊື່ລະ ດຽວຂີ່ໄປທາງໜ້າກະກຽມຊິອອກທາງໃຫຍ່. ນີ້ເປັນນາຂອງຄົນບ້ານລະຍາວເໜືອ ລະຍາວກາງ ຫຼື ລະຍາວໃຕ້ ໜ້າຈະຢູ່ລວມໆກັນ. ມື້ນີ້ກໍຂໍຈົບຄລິບພຽງແຕ່ເທົ່ານີ້ ດຽວຄລິບໜ້າມີຫຍັງກໍຈະມາບອກອີກ. ໂອເຄ ຂອບໃຈ.